ເລີຍເນາະ ເພາະວ່າມັນຕ້ອງຫາເງິນໄປໃຫ້ຄ່າໄອ້ອັນນັ້ນອີກ 1300 ກ່ອນ. ສູ້ໄປນີ້ແຫຼະ ພີ່ນ້ອງເອີຍ ເຮັດຈັ່ງໃດ ມັນຄວາມຜິດຢູ່ທີ່ເຮົາເອງຫັ້ນນະ. ເຮົາກໍໂທດໃຜບໍ່ໄດ້ ເຮົາກໍຕ້ອງໂທດຕົວເອງນີ້ແຫຼະ. ແລ້ວກໍຈຳເປັນບົດຮຽນສອນໃຈເລີຍ ພໍ່ແມ່ພີ່ນ້ອງເອີຍ. ບໍ່ຮູ້ວ່າຊິສູ້ໄດ້ຮອດມື້ໃດເນາະ. ບັນຍາກາດໂຮງງານເນາະ. ເຮັດທຸກງານເດີ ພໍ່ແມ່ພີ່ນ້ອງເດີ ໃຜມີງານໃຫ້ເຮັດບອກເດີ. ເປັນແບບວ່າບໍ່ວຽກປະຈຳ ພໍ່ແມ່ພີ່ນ້ອງ ເຮັດເໝົາໄປເລື້ອຍໆ ງານອິດສະຫຼະ. ແຕ່ວ່າເພາະວ່າເຮັດວຽກປະຈຳ ມັນສະຫຼາຍເຮັດບໍ່ໄດ້ເນາະ. ແບບວ່າບໍ່ແມ່ນເປັນຫຍັງທີ່ວ່າເຮັດບໍ່ໄດ້ ເພາະວ່າບາງທີເຮົາມັກເປັນນັ້ນເປັນນີ້ແລ້ວເພິ່ນຊິບໍ່ເອົາຫັ້ນນະ. ພໍກວດເບິ່ງແລ້ວເຮົາມີໂລກປະຈຳໂຕແລ້ວເພິ່ນບໍ່ເອົາເນາະ. ມີງານຫຍັງກໍແນະນຳມາໄດ້ເດີ ແຕ່ພໍໄດ້ໃຫ້ສະຫຼາມີລາຍໄດ້ເນາະ ເພາະວ່າພາລະມັນຫຼາຍ ມັນຫຼາຍອີ່ຫຼີ. ແນ່ນອນທຸກຄົນກໍມີພາລະ ແຕ່ວ່າທາງເຮົານີ້ມັນເກີນໄປແລ້ວ ມັນເກີນໄປອີ່ຫຼີ ເກີນທີ່ວ່າຫົວສະໝອງເຮົາຊິຮັບໄດ້ ພໍ່ແມ່ພີ່ນ້ອງເອີຍ. FC ຊິດຣາມາ ຊິດ່າສະຫຼາ ສະຫຼາກໍບໍ່ວ່າດອກ ພໍ່ແມ່ພີ່ນ້ອງເອີຍ ເພາະວ່າມັນຜິດໄປແລ້ວ ຜິດພາດໄປແລ້ວນະ. ເຮົາກໍບໍ່ຄິດດອກວ່າເຮົາຊິມາຕາຍນ້ຳຕື້ນແບບນີ້ເນາະ. ອັນນີ້ເປັນໜີ້ເປັນສິນຍ້ອນຄົນອື່ນ ກໍຍັງພໍເຈັບໃຈກໍບໍ່ປານໃດເນາະ ແຕ່ວ່າກັບເອື້ອຍກັບນ້ອງຕົວເອງນີ້ແຫຼະ ເຈັບໃຈສຸດໆເລີຍ ພໍ່ແມ່ພີ່ນ້ອງເອີຍ. ທັງເຈັບໃຈ ທັງເສຍໃຈ ທັງແບບຜິດຫວັງຢ່າງແຮງເລີຍ. ເນື້ອບໍ່ໄດ້ກິນ ໜັງບໍ່ໄດ້ຮອງນັ່ງ ເອົາກະດູກແຂນຄໍ ແທນທີ່ຊິໄດ້ຫາເງິນຫາຄຳໃຫ້ລູກໃຫ້ເຕົ້າໄດ້ຢູ່ໄດ້ກິນ ສ່ຳນີ້ກໍຍັງຊິຕາຍເລີຍ. ພັດມາເຈີພວກນີ້ແຮງກະເຕັກເລີຍ. ເຂົານັດໃຫ້ໄປຈ່າຍອີກສອງສາມມື້ນີ້ ຕົວ 1300 ກວ່າບາດ.